ນີ້ເດີເນາະ ຄລິບນີ້ຂ້ອຍຈະມາເລົ່າໃຫ້ຟັງປະສົບການຕົວຈິງຂອງຂ້ອຍ ທີ່ວ່າຂ້ອຍເກືອບຍິງໄດ້ຄົນ ຍິງໄດ້ໝູ່ດຽວກັນ ທີ່ວ່າໄປຫາກິນນຳກັນເນາະ. ຄລິບນີ້ຂ້ອຍຈະມາເລົ່າໃຫ້ຟັງເດີ. ຄລິບນີ້ຖືວ່າເປັນອຸທາຫອນທີ່ສຸດສຳລັບຜູ້ທີ່ວ່າເຂົ້າໄປນອນປ່າຫາກິນເນາະ ຟັງດີໆເນາະ. ປີ 2004 ຂ້ອຍເຄີຍໄປຢູ່ບ້ານເຜົ່າມົ້ງ ກໍຄືບ້ານຜາຂອດ. ບ້ານຜາຂອດຫັ້ນຖືວ່າເປັນບ້ານຂອງອ້າຍນ້ອງເຜົ່າມົ້ງ. ຂ້ອຍໄປຢູ່ປີ 2004 ຫັ້ນ ຖືວ່າໝົດບ້ານຫັ້ນ ຖືວ່າບໍ່ທັນຮູ້ຄວາມລາວນີ້ເກືອບ 95 ເປີເຊັນ, 5 ເປີເຊັນຫັ້ນຖືວ່າຮູ້ໜ້ອຍດຽວ. ໃນມື້ທີ່ຂ້ອຍໄປ ຂ້ອຍຈະເລົ່າໃຫ້ຟັງເດີ ອັນມື້ທີ່ຂ້ອຍຈະຍິງຄົນເດີ ຂ້ອຍຈະເລົ່າໃຫ້ຟັງ ແລ້ວເອົາໄປເປັນອຸທາຫອນເດີ ໂຕນີ້ເດີ. ອັນນີ້ຊີວິດຈິງເກີດກັບຂ້ອຍແທ້ໆເລີຍເນາະ. ຄົນເຜົ່າມົ້ງບ້ານຜາຂອດ ທີ່ວ່າຄົນເກົ່າຈະຮູ້ເລີຍວ່າ ນາຍຄູຄຳພຸດເກືອບຍິງໄດ້ຄົນເນາະ. ຂ້ອຍເລົ່າໃຫ້ຟັງ ກະສືບເນື່ອງວ່າມື້ຫັ້ນແມ່ນຖືວ່າເປັນເດືອນ 11 ຂ້ອຍຈື່ຢູ່ເນາະ ປີ 2004 ຂ້ອຍກັບນັກຮຽນຂ້ອຍຜູ້ໜຶ່ງ ເພາະວ່າຂ້ອຍໄປເປັນຄູອາສາ. ຕອນນັ້ນຂ້ອຍຈົບ ມ.6 ມາ ຂ້ອຍບໍ່ໄດ້ໄປຮຽນຫຍັງ ແລ້ວຂ້ອຍໄປເປັນຄູອາສາຢູ່ບ້ານຜາຂອດ ຫ່າງໄກສອກຫຼີກ. ຂ້ອຍຍ່າງໄປເນາະ ຍ່າງໄປກັບລາວໄປ ຈົນຂ້ອຍອອກຈາກເຮືອນນີ້ປະມານ 9 ໂມງ ໄປຮອດອຸ່ນປະມານ 5 ໂມງເດີ 5 ໂມງແລງ ຫຼື 6 ໂມງແລງ ປະມານນີ້ ປະມານສ່ຳນີ້ແຫຼະເນາະ ປະມານ 5 ໂມງແລງສ່ຳນີ້. ບັດນີ້ຂ້ອຍໄປຮອດປຶບເນາະ ຂ້ອຍໄປຮອດປຶບ ແລ້ວແມ່ນຮອດປ່າຫັ້ນນະ ຜູ້ນັກຮຽນຂ້ອຍ ລາວເວົ້າເນາະ ລາວເປັນຄົນເຜົ່າມົ້ງ ຄົນລາວສູງ ລາວລະບອກຂ້ອຍ ລາວບອກຂ້ອຍວ່າ ລາວເວົ້າເປັນພາສາມົ້ງ ລາວວ່າ ນາຍຄູ ກໍຍໍຕໍ່ກູຂະນໍເນີ ກູຢູ່ໝູ່ຕອນໜ້າຈໍ ກໍຍໍຕໍ່ກູຂະນໍ. ຂ້ອຍກໍໄດ້ ຂ້ອຍວ່າ ລາວບອກວ່າ ນາຍຄູ ເຈົ້າຖ້າຂ້ອຍຢູ່ນີ້ເດີ ຂ້ອຍຊິໄປຍິງໂຕຮອກກ່ອນ ລາວວ່າ. ໂອເຄ ບັດນີ້ຫຼັງຈາກຫັ້ນ ຂ້ອຍກະ ຫຼັງຈາກລາວເວົ້ານັ້ນ ຂ້ອຍກໍເອົາເຂົ້າມາກິນເນາະ ຖືວ່າເປັນປ່າມີລະເດ້ ເປັນປ່າມີເນາະ ເປັນປ່າມີ ແຕ່ວ່າມັນເປັນປ່າກວ້າງໆເນາະ. ຫຼັງຈາກຫັ້ນຂ້ອຍກຳລັງກິນເຂົ້າຢູ່ເດີ ຂ້ອຍກຳລັງກິນເຂົ້າ ກິນເຂົ້າ ກິນເຂົ້າຢູ່ ບຶດດຽວ ບຶດດຽວລະຍິນສຽງເດ້ ລາວໄປທາງພີ້ ລາວໄປທາງພີ້ເນາະ ຍົກຕົວຢ່າງແບບນີ້. ບັດນີ້ຂ້ອຍຍິນສຽງທີ່ວ່າລາວຮ້ອງຕາກຢູ່ພີ້ ກູກ ກູກ ລາວວ່າ. ຂ້ອຍຈັບເອົາປືນເລີຍ ຖືວ່າປືນອາກາດຕອນນັ້ນ ແມ່ນໝາຍຄວາມວ່າຂ້ອຍຢືມນຳຕຳຫຼວດເນາະ. ສະໄໝຫັ້ນຖືວ່າເພິ່ນບໍ່ທັນໄດ້ອັນ ມີຂໍ້ຈຳກັດເຮງ ຂໍ້ຫ້າມຫຼາຍໃນການເອົາປືນໄປອັນຊອກຍິງຫັ້ນນະເນາະ ຢືມຕຳຫຼວດໄປ. ຂ້ອຍຈັບປືນອາກາດແລ່ນໄປເລີຍ ແລ່ນໄປແລ້ວຂ້ອຍມາເຊາະເບິ່ງ ໄປເບິ່ງທີ່ມາຂອງສຽງຫັ້ນນະ. ໄປຮອດປຶບ ຂ້ອຍເບິ່ງວ່າ ປ້າ ຖືວ່າມັນມືດແດ່ ບໍ່ມືດແດ່ ປະມານ 6 ໂມງຫຍັງນະ. ໄປເບິ່ງ ປ້າ ວ່າໂຕເໝີຍເດີອັນນີ້ເນາະ ເປັນໂຕເໝີຍເນາະ. ທີ່ຈິງແມ່ນຄົນແຫຼະ ໂຕຫັ້ນນະຄົນ ແຕ່ວ່າມັນ ຂ້ອຍເຫັນເປັນເໝີຍເດີ ຂ້ອຍຈະເວົ້າເນາະ ຂ້ອຍເຫັນເປັນໂຕເໝີຍກ່ອນເນາະ. ໄປເຫັນເປັນເໝີຍ ຂ້ອຍກໍເຫັນປຶບ ຂ້ອຍກໍສາກປືນ ແລ້ວຂ້ອຍກໍກຳລັງຍິງ ແຕ່ຂ້ອຍບໍ່ຍິງ. ຍ້ອນຫຍັງຂ້ອຍຈັ່ງບໍ່ຍິງ? ຂ້ອຍວ່າມັນເປັນສັດໃຫຍ່ອັນໜຶ່ງນະ. ອັນສອງມາ ຂ້ອຍບໍ່ກ້າຍິງ ຍ້ອນວ່າມັນເປັນລາຄາເດ້ ເໝີຍສະໄໝຫັ້ນນະ ເປັນລາຄາແພງທີ່ສຸດ ໃຜກໍຕ້ອງການເພື່ອເອົາໄປຂາຍ. ຂ້ອຍກໍເລີຍເອົາປືນນີ້ປະໄວ້ ຂ້ອຍແລ່ນໄປບອກຫັ້ນນະ ເຢັງ ເຢັງເອີ ຂ້ອຍໄປເອີ້ນລາວນະ ກໍຍໍເຂົາເຕືອ ກູປໍໄດ້ອໍ ກໍຕົວຕົວເອີ ເຢັງ. ເຮົາເວົ້າແຮງກໍແຮງບໍ່ໄດ້ ຢ້ານໂຕສັດຫັ້ນໜີເນາະ. ແຕ່ລາວກໍບໍ່ຕອບ ຂ້ອຍກໍກັບມາອີກ ກັບມາຂ້ອຍຈັບປືນ ຂ້ອຍຊິຍິງອີກໃດ໋ ຂ້ອຍກໍຊິຍິງອີກປືນຫັ້ນນະ ກຽມຍິງອີກ. ຂ້ອຍກໍບໍ່ ມັນບໍ່ໜີດອກ ຂ້ອຍເບິ່ງເຫັນເປັນໂຕເໝີຍ ມັນຄືແທ້ໆ ເໝີຍອະ ຈູເຈົ້າເນາະ ມັນສົບມັນຍາວໆ ຍາວໆ ອັນນີ້ອະ ຂ້ອຍສາບານເລີຍ ຄວາມຈິງເລີຍ ຄັນຂ້ອຍບໍ່ມີເລົ່າຄວາມຈິງນີ້ໃຫ້ຟ້າເພິ່ນເຫັນ ຂ້ອຍເວົ້າຄວາມຈິງທີ່ຂ້ອຍພົບມາເນາະ. ປາກກໍຍາວໆ ກະຕິ້ນຍາວໆ ແລ້ວເອິກຂາວໆ ບັກໃຫຍ່ເອິກຫັ້ນນະ ກຳລັງກິນໝາກໄມ້ຢູ່. ປ້າ ຂ້ອຍວ່າເຫັນ ຂ້ອຍຊິຍິງ ຂ້ອຍກໍບໍ່ກ້າຍິງອີກ ຂ້ອຍແລ່ນໄປອີກ ແລ່ນໄປບອກລາວ ຊອກອີກ ເຢັງ ຕົວຕໍ່ນໍນາ ກູປໍໄດ້ນະເຢີ ຕົວຕົວນາ. ຂ້ອຍວ່າ ເຢັງເອີຍ ມານີ້ ຂ້ອຍເຫັນໂຕເໝີຍວ່າ ແຕ່ກໍບໍ່ມາ ບໍ່ເຫັນລາວອີກ. ຂ້ອຍແລ່ນມາຈັບປືນ ທີ່ຈິງແມ່ນລາວຫັ້ນແຫຼະຂຶ້ນພຸ້ນນະ. ຂ້ອຍຈັບປືນ ຂ້ອຍກໍແນ່ຂຶ້ນ ຂ້ອຍຫ້າມຍິງ ຂ້ອຍລະມາຕັ້ງສະຕິບຶດດຽວ ເບິ່ງທຸເຈົ້າ ມັນເປັນຄົນເລີຍ. ປ້າ ຄົນຢືນ ພາຍປືນແກັບຢືນຢູ່ ລາວຕົບແບບນີ້ນະ ຕົບຍຸງຕົບຫຍັງແບບຫັ້ນນະນະ. ຂ້ອຍເບິ່ງ ໂປ້ ຄົນ ຂ້ອຍວ່າ ຕາຍໆ ເບິ່ງຂ້ອຍຈົນສັ່ນນີ້ລະຂ້ອຍນະ. ຂ້ອຍຢາກຮູ້ວ່າຂ້ອຍຈັບໄຂ້ເລີຍ ເປັນໄຂ້ທັນທີທັນໃດເລີຍ ໃນວິນາທີຫັ້ນຂ້ອຍເປັນໄຂ້ເລີຍເດີ ຂ້ອຍເປັນໄຂ້ເລີຍ ແລ້ວຂ້ອຍບໍ່ຮູ້ອີກວ່າຜູ້ຫັ້ນແມ່ນໃຜເນາະ ເພາະວ່າຂ້ອຍບໍ່ຮູ້ວ່າລາວມາ. ບັດນີ້ຂ້ອຍເອີ້ນມາ ກໍຢ່າລັງເຕືອ ເຈົ້າແມ່ນໃຜ? ຂ້ອຍວ່ານະ. ລາວລະວ່າ ກູນາຍຄູເອີ. ໂອ້ຍ ຂ້ອຍວ່າ ດີແລ້ວຕອນນອກກ່ອນນະ ເທິງເວົ້າເທິງສັ່ນເຊັນໆໆ ບອກລົງມາ ລົງມາ ຂ້ອຍວ່າ ລົມຮອດຂ້ອຍກໍຕີລາວເລີຍ ເຕົ້າເລີຍ ຂ້ອຍຕີລາວນະ. ລາວວ່າ ໂອ້ ນາຍຄູ ກ່ອນເຕົ້າກູອໍຈິ ກູອໍຈິຕະກໍ ຂ້ອຍເວົ້າບໍ່ໄດ້ເລີຍ ຂ້ອຍຕອບບໍ່ໄດ້ເລີຍ ມັນຈະເປັນຂ້ອຍ ເປັນໄຂ້ເລີຍ. ຂ້ອຍລະ ປ້າ ເປັນຫຍັງ ເປັນຫຍັງເຈົ້າຈັ່ງຂຶ້ນພຸ້ນ ເຈົ້າຈຶ່ງບໍ່ບອກຂ້ອຍ ເຈົ້າໄປພຸ້ນເດ້ ລາວວ່າ. ລາວວ່າ ກູຕຶກເຄຍກໍແນ່ ກູໝູຕໍ່ມາຈິມົວເຊ ເຊີ ເຢໝູຕົວນາເທຍ ຈິມົວນາເທຍ ກູດີ ມາລີຕໍກ້າ ລອກຕືຄູ່ກໍ ດຽວກູໄປຕໍ່ນໍເນີ. ແຕ່ວ່າຂ້ອຍບໍ່ຍິນເລີຍຈູເຈົ້າ ຂ້ອຍກຳລັງກິນເຂົ້າຢູ່ ລະວ່າລາວກາຍມາ ເພາະມັນເປັນປ່າແບບນີ້ນະ ມັນດັງແຮງແທ້ແຮງວ່າ ແຕ່ຂ້ອຍບໍ່ຍິນເລີຍ ຂ້ອຍບໍ່ຍິນເລີຍຕອນລາວກາຍຂ້ອຍໄປ. ເບິ່ງຂ້ອຍຫັ້ນ ຂ້ອຍໄຂ້ເມັດຂຶ້ນເລີຍ ເປັນໄຂ້ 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 ເປັນໄຂ້ເໝິດຂຶ້ນເລີຍ ຮ້ອນເພັງໆເລີຍ ກະໂຕະນີ້ຮ້ອນເປັນໄຂ້ ເຮັດຫຍັງບໍ່ໄດ້ເລີຍ ເມັດຂຶ້ນເປັນໄຂ້. ຕື່ນມື້ໜ້າມາກໍກັບມາ ກັບມາກໍເປັນໄຂ້ມາແຕ່ປ່າ ມາຮອດເຮືອນລະກິນຢາໃສ່ເອົາໄຂ້. ມື້ໜ້າມາຮອດຍາມເປັນໄຂ້ອີກ ເປັນໄຂ້ອີກ ຂ້ອຍວ່າ ໂອ້ ຕາຍແທ້ແນວນີ້ນະວ່າ ຜີຂວັນເສຍແທ້ ຜີຂວັນໜີແທ້ວ່າ ມັນເປັນແນວຫັ້ນ. ບັດນີ້ຂ້ອຍຈັ່ງວ່າ ໂອ້ ບັດນີ້ເຂົາຈັ່ງມາເຮັດເຍົາໃຫ້ຂ້ອຍໄດ໋ ບັດນີ້ ໄທບ້ານມາເຮັດເຍົາໃຫ້ຂ້ອຍໄດ໋ ໄປເອີ້ນຂວັນຫຍັງມາຈັ່ງດີຈັ່ງເຊົາ. ໂອ້ ບັດນີ້ຂ້ອຍເຂົ້າໃຈເລີຍວ່າແນວນີ້ແຫຼະ ອັນຄົນຍິງຄົນຫັ້ນນະ ໄປປ່າຫັ້ນນະ ມັນຄືໂຕສັດແທ້ໆ ຈູເຈົ້າເອີຍ. ຄົນຜູ້ໜຶ່ງ ອັນມັນຮອດຍາມມັນເປັນໂຕສັດນະ ຄັນຜູ້ໃດທີ່ວ່າໄວຕີນໄວມື ຫຼືວ່າສັດໂຕນັ້ນເປັນປະເພດວ່າເງັນບໍ ຫຼືວ່ານົກບໍ ຫຼືວ່າອັນຢູ່ທາງພື້ນດິນກໍໂຕຟານບໍ ຂ້ອຍຍິງແລ້ວ ເພາະວ່າມັນບໍ່ເປັນລາຄາ. ແຕ່ວ່າໂຕເມີຍນີ້ຂ້ອຍຢາກໄດ້ເງິນ ເອົາໄປຂາຍ ນີ້ ຂ້ອຍຈັ່ງເຂົ້າໃຈວ່າທຸເຈົ້າຜູ້ເລີທີ່ວ່າໄດ້ໄປປ່າໄປພູນະ ຄັນເຫັນຂ້າງໃນນີ້ໃຫ້ເບິ່ງຂ້າງໃນກ່ອນ ຕັ້ງສະຕິກ່ອນ. ຄັນບໍ່ແມ່ນໄປນັ່ງໝາກເລີຍ ໂຕຮອກແລ່ນໆໄປຈັ່ງຍິງ. ຄັນຢູ່ແລ້ວໄປເຫັນປຶບແລ້ວມັນຄາຍຄືເລີຍ ຢ່າໄປຍິງເດັດຂາດ. ຄົນບັກໃຫຍ່ ແຕ່ວ່າເປັນໂຕສັດໃນວິນາທີຫັ້ນ ຄັນເຮົາໄວຕີນມັນ ເຮົາໄວຕີນ ຂ້ອຍຍິງເລີຍ ມັນຖືວ່າຕາຍເລີຍ. ຕາຍແລ້ວຂ້ອຍບໍ່ຮູ້ມາເລີຍເດ້ ຂ້ອຍນະບໍ່ຮູ້ທີ່ມາເລີຍ ເພາະວ່າຂ້ອຍໄປນຳເຂົາ ອັນເປັນເກືອບ 7-8 ຊົ່ວໂມງ ທີ່ວ່າໄປນຳບໍ່ຮູ້ທາງໃຕ້ທາງເໜືອ. ງຳແຕ່ວ່າຄົນໃນເມືອງຜູ້ໜຶ່ງທີ່ວ່າຂ້ອຍຢູ່ບ້ານນ້ຳຢາງ ແລ້ວໄປຊອກກິນນຳເຂົາ ກ່ອນຂ້ອຍໄປເປັນຄູເນາະ. ຝາກເປັນອຸທາຫອນ ຜູ້ໃດທີ່ວ່າເຄີຍໄປເຂົ້າປ່າເຂົ້າພູ ແລ້ວໃຫ້ມີສະຕິລະວັງຕົວ. ນັບແຕ່ມື້ຫັ້ນມາ ຂ້ອຍບໍ່ຈັບປືນເລີຍ ຂ້ອຍບໍ່ຫຼິ້ນປືນເລີຍ. ຂ້ອຍໄປຊອກກິນ ຂ້ອຍກໍມີແຕ່ເອົາປະເພດວ່າ ເດ້ ຂ້ອຍເນາະ ເອົາກັບແບບນີ້ ຂ້ອຍໄປຊອກກິນແບບນີ້ເດ້ ຂ້ອຍນະ ໃສ່ກັບໃສ່ຫຍັງ ໃສ່ໜູໃສ່ຫຍັງ ຂ້ອຍຈະບໍ່ຈັບປືນອີກ ເພາະວ່າຂ້ອຍຢ້ານ ຂ້ອຍຕື່ນເນາະ ຂ້ອຍຢ້ານ ຂ້ອຍຕື່ນ. ອັນນີ້ຖືວ່າເປັນເລື່ອງເລົ່າຄວາມຈິງທີ່ຂ້ອຍເລົ່າໃຫ້ຟັງ ໃຫ້ມີສະຕິນຳກັນໃນການເຂົ້າປ່າເນາະ ການທີ່ຈະຍິງຄົນມັນເປັນແນວນີ້ເນາະ. ຄລິບນີ້ຖືວ່າສ່ຳນີ້ ແລ້ວຄລິບໜ້າຂ້ອຍຈະມາເລົ່າໃຫ້ຟັງວ່າ ຍ້ອນຫຍັງຂ້ອຍຈັ່ງວ່າເກັ່ງໃນການເຂົ້າໄປນອນປ່າຜູ້ດຽວ ຂ້ອຍບໍ່ຢ້ານເນາະ. EP ຕໍ່ໄປຂ້ອຍຈະເລົ່າ ຍ້ອນວ່າຂ້ອຍຫຼົງປ່າ ຫຼົງປ່າຫັ້ນແມ່ນຂ້ອຍເຮັດຜິດຜີ ຂ້ອຍຮູ້ວ່າຂ້ອຍເຮັດຫຼົງປ່ານະ ຂ້ອຍບໍ່ແມ່ນວ່າຂ້ອຍຮັກຫຼົງຍ້ອນຂ້ອຍບໍ່ຮູ້ ຂ້ອຍເຮັດຜິດຜີ ຜິດເຈົ້າຖິ່ນເຈົ້າຖານ ຜິດອັນບ່ອນທີ່ວ່າອັນຂ້ອຍໄປຫາກິນຫັ້ນ ແລ້ວເພິ່ນພາຂ້ອຍໄປເນາະ. ໂຕນີ້ກໍຖືວ່າຂ້ອຍຂໍເລົ່າໃຫ້ເຈົ້າຟັງໃນຄລິບໜ້າ ໂຕນີ້ກໍໄດ້ນະ ຂ້ອຍບໍ່ໄດ້ຕົວະ ຂ້ອຍເວົ້າຄວາມຈິງໃຫ້ເຈົ້າຟັງເດີ. ມື້ນີ້ຖືວ່າສ່ຳນີ້ກ່ອນ ແລ້ວຂ້ອຍຈະໄປເສີກັບກ່ອນເນາະ ໄປເສີກັບກ່ອນ ພໍດີມັນຄ່ຳ ພໍດີ 5 ໂມງປາຍແລ້ວເນາະ. ເມືອມື້ນີ້ ບາງເທື່ອຂ້ອຍກໍ 10 ໂມງຂ້ອຍຈັ່ງໄດ້ເມືອ ມື້ນີ້ເນາະ ປະມານ 9 ໂມງ 10 ໂມງຂ້ອຍຈັ່ງເມືອ ແຕ່ກໍບໍ່ໄກປານໃດຈາກທີ່ຂ້ອຍມາຫາກິນນີ້ເນາະ.